າຍດີທຸກຄົນ ສະບາຍດີເດີ້. ມາກິນເຂົ້າສວຍເຂົ້າທ່ຽງ. ນີ້ ມື້ນີ້ກໍຊິມີຫຼາຍຢ່າງ ມີບຣອກໂຄລີ ໝາກເລັ່ນນ້ອຍ ໝາກເລັ່ນໃຫຍ່ ແລ້ວກະໜຶ້ງໝາກແຕງ ແຕງສົດ ແລ້ວກະໝາກງ້ຽວ ແລ້ວກະມີໝາກນ້ຳ ໝາກນ້ຳໜຶ້ງ. ມາກິນນຳກັນ ກິນນຳກັນເດີ້. ກິນກັບນ້ຳຊອດ ອັນ ນ້ຳສະຫຼັດຫັ້ນນະ ນ້ຳສະຫຼັດທີ່ວ່າບໍ່ມີໄຂມັນ ບໍ່ມີນ້ຳຕານ. ມາກິນນຳກັນ ເອົາລະເດີ້. ມີໄຂ່ ມີໄຂ່. ມີໄຂ່ສອງໜ່ວຍ ຂາດເພີ່ມໂປຣຕີນ ໄຂ່. ຮັກສາສຸຂະພາບ ລົດໄຂມັນໃນເສັ້ນເລືອດ. ໄຂ່ແດງ ໄຂ່ແດງກໍກິນຢູ່ ເພາະວ່າເປັນໄຂມັນດີ. ບໍ່ມີແປ້ງ ບໍ່ມີເຂົ້າ. ອົດທົນເອົາ ເພື່ອສຸຂະພາບ. ຂ້ອຍຈະບໍ່ຜ່າ ກໍບີບເອົາ. ກິນກັບຊອດແຊບ. ຖ້າຫາກບໍ່ມີໄຂ່ກໍມີກຸ້ງ ປາກໍໄດ້. ນີ້ເນາະ ໜຶ້ງລຽບຮ້ອຍ ກໍມີໝາກແຕງສົດ ແຕງໜຶ້ງ. ເລັ່ນນ້ອຍ ເລັ່ນນ້ອຍນີ້ໂຄດສົ້ມເລີຍ. ອົດທົນເພື່ອສຸຂະພາບ ຈັກ 2-3 ເດືອນ. ຫາກໍອອກກຳລັງກາຍແລ້ວ. ກິນແບບນີ້ກໍອີ່ມເນາະ.